ທັກທາຍສະບາຍດີທຸກຄົນ. ມື້ນີ້ບ່າວສຳບູນກະກຳລັງສຳເລັດປູກມັນຕົ້ນນະ. ເຫັນເຂົາເຈົ້າມາຂາຍປານະທ່ານຜູ້ຊົມນີ້ເດ້. ປານິນ ເຂົາເຈົ້າໃສ່ມາແຕ່ນ້ຳເຊ. ບ່າວສຳບູນບໍ່ໄດ້ໄປຫາມື້ນີ້ ບໍ່ໄດ້ໄປໃສ່ເບັດ ແລ້ວກະຄາແຕ່ປູກມັນຕົ້ນ ກໍເລີຍຊື້ເອົາມື້ນີ້ຂອງກິນ. ອັນນີ້ນະ 30,000 ກີບເດີທ່ານຜູ້ຊົມ. ຖ້າເປັນເງິນບາດກະຊິໝ່ອງ 50 ບາດນີ້ແຫຼະ ປາທີ່ບ່າວສຳບູນຊື້. ອັນນີ້ເປັນປານ້ຳເຊ ປານິນ ທີ່ເຂົາເຈົ້າໃສ່ມອງມາ. ມື້ນີ້ກະພ້ອມລູກສາວ ນາງກັນຍາ ອັນນີ້ ບ່າວສຳບູນຊິເຮັດໃຫ້ທ່ານຜູ້ຊົມເບິ່ງ ໃຫ້ພໍ່ເຮັດ ບໍ່ເຮັດ ລູກສາວກະມີແຕ່ຢາກຊ່ອຍນະທ່ານຜູ້ຊົມເອີຍ. ກຳລັງຂີ້ດື້ ເຮັດຫຍັງກະຢາກຊ່ອຍພໍ່ ແຕ່ບໍ່ໃຫ້ເພິ່ນເຮັດດອກ ເພິ່ນມາວົນມາຈັ່ງຊີ້ເນາະ. ແມ່ບໍ່ຢູ່ແນ່ທ່ານຜູ້ຊົມເອີຍ ແມ່ລາວໄປອາບນ້ຳນະ ມາແຕ່ປູກມັນຕົ້ນເຮັດກະໄປອາບນ້ຳ. ລູກສາວນີ້ຍັງບໍ່ທັນອາບ ຖ້າພໍ່ ພໍ່ເຊັດກິນກ່ອນ ຖ້າພໍ່ລ້າງກ່ອນເນາະ ລ້າງປາກກ່ອນ. ນີ້ປາພີ່ນ້ອງ. ໂຕກະພໍດີປີ້ງທ່ານຜູ້ຊົມເອີຍ ປານີ້ບໍ່ໃຫຍ່ປານໃດ ມາພີ່ເລີຍ ບູນໆ ນີ້ເດ້ ໂຕສ່ຳພໍດີປີ້ງເລີຍ. ນີ້ໂຕ ສອງ ສາມ ສີ່ ຫ້າ ຫົກໂຕທ່ານຜູ້ຊົມ ຫົກໂຕນີ້ 30,000 ກີບ ໂຕນີ້ ເປັນເງິນໄທກະ 50 ບາດ ບໍ່ຮອດ 100 ບາດ. ນີ້ເດ້ທ່ານຜູ້ຊົມ ປາຫົກໂຕ. ຄັນຊິເວົ້າແລ້ວກະພໍຊື້ຢູ່ເດ້ທ່ານຜູ້ຊົມເດ້ ນີ້ເດ້ ປາ 30,000 ກີບ ຫຼືວ່າ 50 ບາດນະ ນີ້ ພໍຊື້ເນາະທ່ານຜູ້ຊົມເນາະ. ນີ້ ອັນນີ້ຂອງກິນຢູ່ຊົນນະບົດເດີທ່ານຜູ້ຊົມເດີ. ຖ້າຢູ່ໃນເມືອງຄືຢູ່ສະຫວັນນະເຂດນີ້ ຄືວ່າເຊໂປນນີ້ກໍບໍ່ໄດ້ເດ້ນີ້ ມັນຕ້ອງ 70-80 ພັນພຸ້ນແຫຼະທ່ານຜູ້ຊົມເອີຍ. ວິທີຄົວປານິນ ຖ້າເຮົາຢາກໃຫ້ມັນແຊບນະທ່ານຜູ້ຊົມ ເຮົາຕ້ອງເອົາເກັດມັນອອກກ່ອນ. ແຕ່ວິທີເອົາເກັດອອກນີ້ກໍບໍ່ໄດ້ຍາກເດ້ທ່ານຜູ້ຊົມ ເອົາບ່ວງຂູດໆເລີຍ ມັນກໍອອກສະບາຍເລີຍເກັດເນາະ. ກໍໜ້ອຍນີ້ ເຫັນບໍ່ທ່ານຜູ້ຊົມ ເອົາບ່ວງຂູດເລີຍ ເກັດພົ້ງອອກຈາກເລີຍ ບໍ່ໄດ້ຍາກ ເກັບເອົາ. ເຫັນຜູ້ບາງຄົນເອົາເກັດປາອອກ ກໍເອົາມີດເຊາະໆໄປນີ້ນະທ່ານຜູ້ຊົມ ແຕ່ວ່າບ່າວສຳບູນເອົາບ່ວງຂູດໄປນີ້ເລີຍນີ້ ມັນເກັດປາ ເພາະວ່າປາຫຍັງກໍຢ່າທ່ານຜູ້ຊົມ ເອົາບ່ວງຂູດໄປນີ້ ມັນຈະອອກງ່າຍ ແຕ່ວ່າຕ້ອງໃຫ້ມັນປຽກນ້ຳກ່ອນໜ້ອຍໜຶ່ງ. ຫຼັງຈາກເຮົາຂູດ ເຮົາເອົາເກັດອອກແລ້ວ ເຮົາກໍໃສ່ຂີ້ມັນອອກ ແລ້ວກໍປີ້ງ ມັນຈັ່ງນົວນະທ່ານຜູ້ຊົມ. ການເຊາະເກັດກະຖືວ່າໄດ້ສຳເລັດ ບາດນີ້ມີແຕ່ຖ້າເຄື່ອງປຸງຢ່າງດຽວນະ. ເຄື່ອງປຸງສູດເດັດນະທ່ານຜູ້ຊົມ ຂາດບໍ່ໄດ້ ຜັກທຽມ ຂັ້ນຕອນທຳອິດເລີຍ ຜັກທຽມ. ຜັກທຽມນີ້ເຮົາກະບໍ່ຕ້ອງນັ້ນນະ ບໍ່ຕ້ອງແກະກາບໂຕນີ້ອອກນະ ກາບອັນນີ້ບໍ່ຕ້ອງເອົາອອກ ເພາະວ່າຄັນເຮົາເອົາອອກແລ້ວ ມັນຈະບໍ່ຫອມນະ. ເຮົາໃສ່ເບິດກາບເລີຍ ເວລາເຮົາເອືອບແລ້ວ ເຮົາຈັ່ງບາຍກາບມັນອອກ ມັນຈັ່ງ ແປວ່າມັນຈະເພີ່ມຄວາມຫອມເຂົ້ານະ ໃນຜັກທຽມນີ້ນະ. ຂາດບໍ່ໄດ້ແມ່ນຜັກທຽມເລີຍໂຕນີ້ນະ. ຄົນນ້ອຍກໍຢາກມາຊ່ອຍແລ້ວ ຊ່ອຍແຕ່ພໍ່ຕະຫຼອດດອກຄົນນ້ອຍນີ້. ເອົາພີ້ ນີ້ ອີ່ພໍ່ຖ່າຍຄລິບຢູ່ ມາພີ້ ບໍ່ ບໍ່ໃກ້ ບໍ່ໃກ້ນະ. ເອີຍ ຊິ ມາພີ້ ນີ້ ລູກສາວກະແບບນີ້ລະທ່ານຜູ້ຊົມເອີຍ ຄວາມເປັນຕາແພງ ຄວາມຮຽນປາກຮຽນເວົ້ານະ ໄປໃສກະບໍ່ໄດ້. ສຳເລັດວຽກໂຕນີ້ກະຖືວ່າອີກສອງມື້ສາມມື້ກະຈະລົງຖ່າຍວິຖີຊີວິດຊາວບ້ານໃຫ້ທ່ານຜູ້ຊົມໄດ້ເບິ່ງອີກ. ເຕີມເກືອ ລູກສາວນີ້ກະເຫັນພໍ່ເຮັດຫຍັງກະຢາກເຮັດນຳ ເຫັນພໍ່ຕຳກະຢາກຕຳນຳ ຕຳແຈ່ວກະດີ. ຢາກຊ່ອຍແຕ່ໃດ. ຮະ ເພາະວ່າບໍ່ສຸດຊ້ຳ ຢາກຕຳແລ້ວ ຢາກຊ່ອຍພໍ່ ເອົາ ຕຳນຳກັນ ຢາກຊ່ອຍທ່ານຜູ້ຊົມເອີຍ ລູກສາວນີ້ ເຮັດຫຍັງກໍຢາກຊ່ອຍແຕ່ພໍ່ ຮະ. ເອົາ ເອົາ. ການເອືອບນະ ເຮົາຕ້ອງຍັດຕົວເປືອກຜັກທຽມນະ ເຂົ້າໃນທ້ອງມັນນີ້ ທ່ານຜູ້ຊົມ ຍັດເຂົ້າທ້ອງ ຕົວເຮົາປາດໄວ້ນີ້ ເວລານ້ຳມັນອອກ ມັນຈະນົວຊຶມທົ່ວເບິດກະໂຕມັນ. ຈຸດສຳຄັນຂອງມັນ ວິທີເອືອບນະທ່ານຜູ້ຊົມ ບໍ່ຈຳເປັນຕ້ອງທາໃສ່ໂຕມັນດອກ ເຮົາຍັດເຂົ້າໃນທ້ອງມັນນີ້ ວ່າເຮົາຄໍຂ້າງນີ້ ນ້ຳນົວມັນຈະຄ່ອຍຊຶມເຂົ້າຊີ້ນທາງໃນມັນເລີຍນະ. ມັນຫຍັງລູກ? ພຸ້ນ ຄົນນ້ອຍກໍຊີ້ ເພິ່ນເຫັນຄລິບ ພໍ່ເຮັດຄລິບຕົວະລູກ ພໍ່ຖ່າຍຢູທູບ ພໍ່ຖ່າຍຢູທູບ ພໍ່ຖ່າຍຊ່ອງຢູທູບ ພໍ່ຖ່າຍຢູທູບ. ລູກສາວກໍເປັນລູກຊອດນະທ່ານຜູ້ຊົມເອີຍ ເປັນລູກຊອດຊົນເຜົ່າບລູເທົ່ານີ້ແຫຼະ ເພາະວ່າບ່າວສົມບູນເອົາເມຍຊົນເຜົ່າບລູ ສ່ວນຫຼາຍກະບໍ່ໄດ້ສູ້ເວົ້າພາສາບລູດອກ ເພາະວ່າບ່າວສົມບູນບໍ່ຮູ້ຫຼາຍ ຮູ້ໜ້ອຍໜຶ່ງ ແມ່ກໍບໍ່ສູ້ເວົ້ານຳນະທ່ານຜູ້ຊົມ ແມ່ກໍບໍ່ສູ້ພາເວົ້າພາສາບລູ ເວົ້າແຕ່ພາສາລາວ ຄືບ່າວສົມບູນເວົ້າ. ອັນນີ້ໄມ້ຫີບນະທ່ານຜູ້ຊົມ ອັນນີ້ໄມ້ຫີບເດີທ່ານຜູ້ຊົມ ນີ້ໄມ້ຫີບກາກຽມໄວ້ລະ ເຮົາປີ້ງ ເຮົາຕ້ອງປີ້ງໃສ່ໄມ້ນະ ເພື່ອໃຫ້ມັນແຊບ. ຄັນເຮົາປີ້ງໃສ່ເຫຼັກປີ້ງນີ້ ມັນເປັນຂີ້ເຫຼັກນະທ່ານຜູ້ຊົມ ມັນຈະແພ້ຕໍ່ສຸຂະພາບ. ຖ້າປີ້ງໃສ່ໄມ້ ເຮົາຄ່ອຍຄ້າງນີ້ ແບບວ່າກິ່ນມັນກໍຫອມ ແລ້ວກໍບໍ່ມີສານເຄມີຕົກຄ້າງໃນເນື້ອປານະ. ປາດມີດເອົານະທ່ານຜູ້ຊົມເອີຍ ບໍ່ເຮັດລູກ ບໍ່ເຮັດ. ບໍ່ເຮັດເດ້ລູກ ບໍ່ເຮັດເດ້ ບໍ່ເຮັດ ບໍ່ເຮັດ ບໍ່ເຮັດ. ໂອ້ ເອົາ ແລະທ່ານຜູ້ຊົມ ຄລິບນີ້ເອົາໄວ້ສ່ຳນີ້ກ່ອນເດີທ່ານຜູ້ຊົມ ເພາະວ່າລູກສາວກໍວຸ່ນວາຍແດ່ ເຮັດກະຢ້ານທ່ານຜູ້ຊົມມັນບໍ່ຄັກນະເດີທ່ານຜູ້ຊົມ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມບູນຕື່ມ.